ກາບສະບາຍດີ ສະບາຍດີປ້າລຸງ ສະບາຍດີຢູ່ຕະຫຼາດເຊໂນເດີ ສະບາຍດີປ້າລຸງທຸກຄົນ ມາໄປເບິ່ງບັນຍາກາດຢູ່ຕະຫຼາດເຊໂນນຳກັນເນາະ. ຊີ້ນງາມໆ. ເອີ ອັນນີ້ນະ ມັດລະ 20 ລະ 20,000 ກີບ ສາມມັດ 50. ສາມ ເອີ ສາມມັດ 50 ນະ. ເອີ 20,000 ລູກ 50 ໂອ້ຍ ໄດ້ບໍ່ ເພື່ອນ ຈຳເອັນ ຈຳຫົວໃຈ. ຊີ້ນເພິ່ນມີແຕ່ງາມໆ. ຊີ້ນດິບບໍ່ ເອົາບໍ່ນຳ? ເອົາແຕ່ຊີ້ນນັ້ນລະ. ໂດຍ. ຖົງເທົ່າໃດນີ້ ມາຕົ້ມເຈົ້າກະ? 30. ໂອ້ ຂາຍແພງແທ້ເລີຍ. ຖົງນີ້ 50 ບໍ່ຂາຍ. ເອີ ເບິ່ງ ແມ່ນແຫຼະ ຊິຄືນມາຊື້ພີກດິບນີ້ນັ້ນລະ ມາແລ້ວບໍ່ວ່າຊິເອົາ ລືມ. ລືມບໍ່? ກັບມາໃໝ່. ກັບມາໃໝ່ລະ ຊິໄປຊື້ພີກດິບ. ເອີ ໜໍ່ໄມ້ໝົກພ້ອມ. ໂອ້ຍ ເວົ້ານະກະດານາ ໜໍ່ໄມ້ໝົກ ກູຈະຊິຕາຍລະ. ໝົກເທົ່າໃດ? ໝົກ 5,000. ເອີ ເອົາບໍ່? ເອີ ລູກຊື້ຊີ້ນແລ້ວ. ຊີ້ນແລ້ວກະ ຊີ້ນແລ້ວກະຕ່າງຫາກ. ມັນຄືໝາແມວວະ ມັນຄືໝາແມວວະ. ຝົນຕົກຈົນວ່າ ເມື່ອວານນີ້ກ່ອນເອົາລາວໄປກະຟ້າດັງ ຟ້າມືດ ຫື່ນໆໆ ຢູ່ມາແຮງ ບໍ່ຕົກ ຄ່ຳມາຈັ່ງວ່າ ບໍ່ ຍັງໄປເອົາເມຍໃໝ່ນີ້ ບໍ່ໄດ້ມາແຕ່ງທີ່. ເປັນຄົນເມືອງໃຫຍ່ເຂົາວ່າຕ້ອງແຕ່ງເພດ ບໍ່ງາມ ຄວນໄປເອົາເມຍໃໝ່. ເອົາຄືບັກອັນນີ້. ອັນນີ້ເທົ່າໃດ? ໄປເບິ່ງຕະຫຼາດເຊໂນນຳກັນເດີ ບັນຍາກາດຕະຫຼາດ ປາດ ເຄື່ອງບັກຫຼາຍໆເນາະທຸກຄົນ ປ້າລຸງ. ເຕັ້ນເອົາແທ້ເອົາວ່າລາວຫັ້ນ. ລາວບໍ່ເມື່ອຍບໍ່ວະ? ຂໍຈົບຄລິບພຽງເທົ່ານີ້ເດີ ເປັນກຳລັງໃຈໃຫ້ແມ່ນ້ອງເດືອນແດ່ເດີ ປ້າລຸງ ສະບາຍດີ ສະບາຍດີ.